ຊື່ວ່າ ລັດດາພອນ ຄຳສົງຫວັນ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບວິທີການລ້າງບາດແຜ, ເຊິ່ງວ່າບາດແຜທີ່ນ້ອງຈະລ້າງຈະແມ່ນບາດແຜແຫ້ງ. ກ່ອນທີ່ເຮົາຈະລ້າງບາດແຜ, ເຮົາກໍຕ້ອງໄດ້ສຶກສາປະຫວັດຂອງຄົນເຈັບກ່ອນ. ເຊິ່ງວ່າຄົນເຈັບມີຊື່ວ່າ ທ້າວສຸກ ອາຍຸ 30 ປີ ຢູ່ບ້ານທົ່ງ ເມືອງນະຄອນປາກເຊ ແຂວງຈຳປາສັກ. ສາເຫດທີ່ມາໂຮງໝໍຍ້ອນຖືກພ້າຟັນແຂນ. ຄົນເຈັບເຂົ້າມາໂຮງໝໍໃນວັນທີ 8 ເດືອນ 6 2025 ຄົບ 3 ມື້ແລ້ວ ສາມາດລ້າງບາດແຜໄດ້. ກ່ອນທີ່ເຮົາຈະລ້າງບາດແຜໃຫ້ຄົນເຈັບ ແມ່ນເຮົາຈະຕ້ອງໄດ້ໄປກຽມອຸປະກອນທີ່ຫ້ອງຫັດຖະການກ່ອນ. ເມື່ອເຮົາມາຮອດຫ້ອງຫັດຖະການແລ້ວ, ກ່ອນທີ່ຈະກຽມອຸປະກອນ ແມ່ນເຮົາຈະຕ້ອງລ້າງມືໃຫ້ຄົບຫ້າຂັ້ນຕອນກ່ອນ. ເມື່ອເຮົາລ້າງມື ແລະ ເຊັດມືໃຫ້ສະອາດຮຽບຮ້ອຍແລ້ວ ກໍມາກຽມອຸປະກອນ. ເຮົາສັງເກດເບິ່ງວ່າອຸປະກອນທີ່ເຮົາກຽມມາຄົບແລ້ວ, ເຮົາກໍຈະຍ້າຍອຸປະກອນໄປຫາຄົນເຈັບທັນທີ, ຄົນເຈັບເລີຍ. ສະບາຍດີ, ນ້ອງມີຊື່ວ່າ ລັດດາພອນ ຄຳສົງຫວັນເດີ. ແມ່ນຊື່ວ່າ ສຸກ ອາຍຸ 30 ປີ ຢູ່ບ້ານທົ່ງແມ່ນບໍ່? ແມ່ນ. ເມືອງນະຄອນປາກເຊເນາະ. ແມ່ນ. ສາເຫດທີ່ມາໂຮງໝໍຍ້ອນວ່າຖືກມີດຟັນ, ພ້າຟັນແຂນເນາະ. ໂດຍ. ໂດຍ. ມື້ນີ້ນ້ອງຈະມາລ້າງບາດແຜໃຫ້ເດີ. ໂດຍ. ເຊິ່ງວ່າລ້າງບາດແຜນີ້ ນ້ອງມີຈຸດປະສົງກໍຄື ເພື່ອປ້ອງກັນບໍ່ໃຫ້ເຊື້ອພະຍາດນີ້ເຂົ້າສູ່ບາດແຜຂອງອ້າຍ ແລ້ວກໍເພື່ອລ້າງສິ່ງແປກປອມຕ່າງໆທີ່ຢູ່ພາຍໃນບາດແຜ ເພື່ອປ້ອງກັນບໍ່ໃຫ້ບາດແຜໄດ້ຮັບອັນຕະລາຍເພີ່ມຂຶ້ນ ແລ້ວກໍຊ່ວຍກະຕຸ້ນໃຫ້ບາດແຜຫາຍດີໄວ ເພື່ອໃຫ້ຄົນເຈັບສຸກສະບາຍ ແລະ ຫຼຸດຜ່ອນການເຈັບປວດ. ເມື່ອເຮົາທັກທາຍ ແລະ ບອກຈຸດປະສົງໃຫ້ຄົນເຈັບຮັບຮູ້ແລ້ວ, ເຮົາກໍຈະມາກຽມສະພາບແວດລ້ອມເລີຍເນາະ. ກ່ອນອື່ນໝົດ ເຮົາຈະຕ້ອງປິດຜ້າມ່ານ, ປິດພັດລົມ ແລະ ເປີດໄຟໃຫ້ແຈ້ງເນາະ. ຕໍ່ມາ ເຮົາກໍຈະມາຈັດທ່າໃຫ້ຄົນເຈັບໃຫ້ຢູ່ໃນທ່າສະບາຍ ແລະ ເຮົາກໍຈະເອົາຜ້າຢາງກັນເປື້ອນນີ້ມາຮອງໃຫ້ຄົນເຈັບເລີຍເນາະ. ຂໍອະນຸຍາດເດີ. ແລ້ວເຮົາຈະເອົາຊາມໝາກຖົ່ວທີ່ສະອາດເອົາໄວ້ຢູ່ບໍລິເວນທີ່ຕ່ຳກວ່າບາດແຜ ເພື່ອໄວ້ໃສ່ເຄື່ອງເປື້ອນ. ເມື່ອເຮົາຈັດທ່າຮຽບຮ້ອຍແລ້ວ, ເຮົາກໍຈະມາລ້າງມືດ້ວຍແອລກໍຮໍ ກ່ອນທີ່ຈະເປີດຜ້າອາເຊື້ອ. ກ່ອນທີ່ເຮົາຈະຖອດ ຂົ້າກ່ອງແປດ ເຮົາຕ້ອງເບິ່ງມັນເດືອນປີໝົດອາຍຸຂອງມັນກ່ອນ ແລ້ວເບິ່ງວ່າພໍຈີກຂາດວ່າຍັງສາມາດໃຊ້ໄດ້ຫຼືບໍ່. ແລ້ວຕໍ່ມາເຮົາກໍຈະມາຖອກນ້ຳເຊຣອມເຄັມເນາະ. ກ່ອນທີ່ເຮົາຈະຖອກ ເຮົາຕ້ອງເບິ່ງວັນເດືອນປີໝົດອາຍຸຂອງມັນ ແລະກໍການຕົກຕະກອນຂອງມັນວ່າຍັງສາມາດໃຊ້ໄດ້ຫຼືບໍ່. ເມື່ອເຮົາເບິ່ງຄົບລຽບຮ້ອຍແລ້ວ ກ່ອນທີ່ເຮົາຈະຢອດລົງສຳລີ ເຮົາຈະຕ້ອງຢອດຖິ້ມກ່ອນຢອດໜຶ່ງ. ສຳລັບການລ້າງບາດແຜແຫ້ງ ບໍ່ຈຳເປັນຕ້ອງໃຊ້ເບຕາດິນກໍໄດ້ເນາະ. ເມື່ອເຮົາກຽມອຸປະກອນຄົບຖ້ວນແລ້ວ ເຮົາຈະມາໃສ່ຖົງມືເລີຍເນາະ. ໃນກໍລະນີທີ່ບາດແຜຕິດກັບຜ້າປົກແຜ ເຮົາສາມາດໃຊ້ສຳລີປຽກມາຊັບໆບໍລິເວນບາດແຜ ແລ້ວກໍຄ່ອຍດຶງອອກ. ເມື່ອເຮົາໃສ່ແລ້ວ ເຮົາເອົາແປ້ງທີ່ເຮົາໃສ່ແລ້ວນີ້ໄປແຊ່ໃນກະຊາມທີ່ໃສ່ຢາຂ້າເຊື້ອເນາະ. ເຊັດແຕ່ເທິງລົງລຸ່ມ ແລ້ວຄ່ອຍເຊັດໄປລົງອອກກົ້ນຫອຍ ແຕ່ໃນຫານອກ ປະມານ 5 ຫາ 7 ຊັງຕີແມັດເນາະ. ເຮົາຈະໃຊ້ສຳລີປຽກເຊັດ. ເມື່ອເຮົາໃຊ້ແລ້ວ ເຮົາຈະຖິ້ມ ແລ້ວມານຳໃຊ້ສຳລີແຫ້ງ. ສຳລີແຫ້ງເຮົາກໍຈະເຊັດເຊັ່ນດຽວກັນເນາະ ແຕ່ເທິງລົງລຸ່ມ ແລ້ວຄ່ອຍເຊັດໄປລົງກົ້ນຫອຍ ແຕ່ໃນຫານອກ 5 ຫາ 7 ຊັງຕີແມັດຄືເກົ່າ. ເຮົາຈະໃຊ້ວິທີນີ້ສະຫຼັບກັນໄປ ຄືໃຊ້ສຳລີປຽກ ແລະ ສຳລີແຫ້ງ ໃຊ້ສະຫຼັບກັນໄປ ຈົນກວ່າເຮົາຈະໝັ້ນໃຈວ່າບາດແຜຂອງເຮົາສະອາດລຽບຮ້ອຍແລ້ວ. ເມື່ອເຮົາໝັ້ນໃຈວ່າບາດແຜຂອງເຮົາສະອາດດີແລ້ວ ເຮົາກໍຈະມາປົກບາດແຜໃຫ້ຄົນເຈັບເລີຍເນາະ. ກ່ອນທີ່ເຮົາຈະປົກປິດບາດແຜຂອງຄົນເຈັບ ເຮົາຈະຕ້ອງໄດ້ໃຊ້ນ້ຳເຊຣອມເຄັມ ຫຼືວ່າເບຕາດິນຊັບເນາະ. ສົມມຸດວ່ານີ້ເປັນສຳລີທີ່ຊຸບນ້ຳເຊຣອມເຄັມເນາະ ເຮົາກໍຈະມາເຊັດໆບໍລິເວນບາດແຜ ແລ້ວເຮົາກໍຈະຖິ້ມ ແລ້ວເຮົາກໍຈະມາປົກປິດບາດແຜຄົນເຈັບ. ຖ້າໃນກໍລະນີທີ່ບາດແຜແຫ້ງ ຄືປົກປິດສອງຫາສາມຊັ້ນ. າກໍຈະມາຖອດຖົງມືເພື່ອມາຕິດຜ້າຕິດໃຫ້ຄົນເຈັບເນາະ. ເຮົາຕິດບາດແຜຄົນເຈັບແລ້ວ ເຮົາກໍຈະມາໃຫ້ຄຳແນະນຳ ຫຼືວ່າສຸຂະສຶກສາວ່າ ເມື່ອອ້າຍກັບບ້ານໄປ ບໍ່ຢາກໃຫ້ແຜຖືກນ້ຳ ບໍ່ໃຫ້ແກະ ບໍ່ໃຫ້ເກົາ ຫຼືວ່າດຶງເນາະ. ແລ້ວກໍແນະນຳໃຫ້ຄົນເຈັບໃຫ້ກິນອາຫານໃຫ້ຄົບຫ້າໝູ່ ເປັນພວກແບບໂປຣຕີນ ຫຼືວ່າພວກຊີ້ນ ພວກປາຈັ່ງຊີ້ ແລ້ວກໍໝາກໄມ້ທີ່ມີວິຕາມິນສູງ ກໍຄືພວກໝາກສີດາ ໝາກຫຸ່ງສຸກ ກ້ວຍສຸກ ເປັນຕົ້ນ. ແລ້ວກໍພັກຜ່ອນໃຫ້ພຽງພໍເນາະ ບໍ່ຫາຫຼາຍກໍໄດ້ 30 ນາທີ ຫຼືວ່າຕ່ຳ 20 ນາທີກໍພໍແລ້ວເນາະ. ແລ້ວກໍຢາກໃຫ້ຄົນເຈັບພະຍາຍາມເໜັງຕີງບໍລິເວນທີ່ເປັນບາດແຜ ຄ່ອຍໆເໜັງຕີງເພື່ອປ້ອງກັນແຜກົດທັບ ແລ້ວກໍຊ່ວຍໃຫ້ເລືອດໄຫຼວຽນດີ. ແລ້ວກໍຫ້າມກິນແອລກໍຮໍເນາະ ແລ້ວກໍພວກຂອງດອງ ຫຼືວ່າປາແດກ ເພາະວ່າມັນຈະເຮັດໃຫ້ເຮົາຄັນແຜ ແລະ ເຮັດໃຫ້ແຜບໍ່ງາມ. ແລ້ວກໍແນະນຳໃຫ້ກິນຢາຕາມທີ່ໝໍສັ່ງ ໃຫ້ຕົງຕາມເວລາເນາະ. ໂດຍ ໃຫ້ເຊົາໄວໆ ຂໍໃຫ້ເຊົາໄວໆເດີ. ໂດຍ ຂອບໃຈ. ເມື່ອມາຮອດຈຸດນີ້ ການສາທິດກ່ຽວກັບການລ້າງບາດແຜຂອງເຮົາກໍຈົບພຽງສ່ຳນີ້. ໂດຍ ຂໍຂອບໃຈ.